ເຈົ້າ ສະບາຍດີເນາະ ມື້ນີ້ຈະພາມາເບິ່ງພິທີກຳຜູກແຂນ. ອັນນີ້ແມ່ນຜູກແຂນອອກກຳເນາະ ຫຼັງຈາກທີ່ວ່າໄດ້ຢູ່ກຳ ຫຼືວ່າເກີດລູກແລ້ວກະຄົບຕາມທີ່ເຄີຍຢູ່ຟືນຢູ່ໄຟມາເນາະ ທິດໜຶ່ງບໍ່ ຫຼືວ່າ 9 ວັນ ອີງຕາມຜູ້ທີ່ຢູ່ໄດ້ເນາະ ແລ້ວກໍຊິໄດ້ມາຜູກແຂນເປັນຂວັນເນາະ ຢູ່ກຳ ອອກກຳ ຜູກຄໍຕໍ່ແຂນນີ້ມັນໃຫ້ຜູ້ເຖົ້າຜູ້ແກ່ເພິ່ນໄດ້ຜູກຄໍຕໍ່ແຂນເອົາເນາະ ຜູກແຂນຕັກຍັກແຂນເອົາ ທັງລູກທັງຫຼານທີ່ໄດ້ສູ້ຊົນຢູ່ຟືນຢູ່ໄຟມາເນາະ. ອັນນີ້ແມ່ນພິທີກຳທາງຂອງຊາວລາວ ທາງພວກຜູ້ໄທເນາະ ທາງບ້ານຫ້ວຍສານ ເພິ່ນເຄີຍເຮັດມາແຕ່ຜູ້ສັງກະສາຍາສັງກະສີເນາະ ແຕ່ພໍ່ແຕ່ແມ່ ແຕ່ຮີດແຕ່ຄອງ ແຕ່ດຶກດຳບັນ. ນີ້ແມ່ນຮີດຄອງຜູ້ໄທທີ່ເຄີຍໄດ້ປະຕິບັດມາເນາະ ມີສາມເຖົ້າສີ່ແກ່ເນາະ ເປັນພໍ່ເປັນແມ່ຜູກຕັກຍັກແຂນເອົາ ທັງລູກທັງຫຼານເນາະ. ບອກໃຫ້ແລ້ວພໍ່ລົງຖາມ ໂດນພໍ່ເບິ່ງບໍ່ລົງເອງ. ແລະ ຢູ່ໃນພາຂວັນນີ້ກໍຊິມີໄກ່ເນາະ ມີໄກ່ ແລ້ວກໍມີເຂົ້າຕອກດອກໄມ້ ຫຼືວ່າເຂົ້າຕົ້ມຂະໜົມເນາະ. ພາຂວັນກິນເຂົ້າ ຫວານແຊບທີ່ວ່າທາງຜູ້ເຖົ້າຜູ້ແກ່ເພິ່ນໄດ້ຈັດຂຶ້ນ. ອັນນີ້ແມ່ນປູ່ເນາະ ຫຼືວ່າກົກເຮືອນເນາະ ແມ່ນປູ່ ກົກເຮືອນ. ນີ້ເຮືອນລຸງມືດ ຜູ້ນີ້ເປັນເອື້ອຍເນາະ ມຸງມິງ ມຸງມິງ ເອື້ອຍ ເອື້ອຍຜູ້ເກີດໃໝ່ນັ້ນ ນ້ອງຜູ້ເກີດໃໝ່ ຜູ້ຍິງຄືກັນເນາະ ວັນນີ້ກະໄດ້ຍິງສອງ. ຜູ້ເຖົ້າຜູ້ແກ່ເປັນຜູກແຂນເອົາເນາະ ແຂນປູ່ແຂນຍ່າ. ອັນນີ້ແມ່ນຫຼັງຈາກຜູກແຂນແລ້ວກະ ເຮົາກໍຊິໄດ້ບາສີເນາະ ອັນນັ້ນບາສີແລ້ວ ແລ້ວມັນຜູກແຂນແລ້ວ ແລ້ວມັນຈະໄດ້ ອັນນ່າ ເອີ້ນວ່າພາສາຜູ້ໄທວ່າພາຍເຫຼົ້ານະ ນີ້ ຜູ້ເຖົ້າຜູ້ແກ່ຜູກພາຍເຫຼົ້າໃຫ້. ບາດນີ້ມາກິນເຂົ້າລົງ ເຫຼົ້າຂອງສາຍາຂອງແຂກ ເຫຼົ້າເຜັດ ເຫຼົ້າເດັດ ເຫຼົ້າຢຳເດີຫຼານເອີຍ ທີ່ຈະໄປຈະມາອອກຢູ່ກັບມືຢູ່ດີແມ່ ຈະໂກນຈະ ຈຳເອົາລູກເອົາເຕົ້າເດີ ໃຫ້ເຂັ້ມໃຫ້ແຂງ ທັງເຂົ້າທັງໜ້າທັງໜາຍ ປາດຖະໜາສິ່ງໃດໄດ້ສິ່ງນັ້ນ ທຸກຢ່າງຢູ່ບ້ານເດີ ຫຼານເອີຍ ຄົນໂພຍໄປຍັງ ໂຍມຊິມີມາໃກ້ ໃຫ້ເງິນທອງລົ້ນເຕັມຖົງເດີໄທເດີ ຄວາມເຈັບໄຂ້ໄຂ້ເຈົ້າຢ່າມີໄດ໋ ມາມື້ນີ້ໄດ້ລ້ານມື້ ໃຫ້ເຂັ້ມໃຫ້ແຂງ ໂຕໂຕເລັກໂຕໂຕເງິນ ຮັບໄດ້ຜູ້ນີ້ກໍຄືໄດ້ເງິນແສນ ແປດໝື່ນປາຍໄດ້ແກ້ມັນສຸກ ດີເດີ ນີ້ ເຈົ້າໃຫ້ຜູ້ນີ້ໃຫ້ເພາະໄດ້ເປັນໄດ້ມາຂໍເດີ ໃຫ້ເຈົ້າໃຫ້ພະຍາດໂລຄາທີ່ຈະໄປ ແຕ່ມັນໃຫ້ສັດຕູຕ່າງໆ ໂດຍອານຸພາບພະພຸດ ພະທຳ ພະສົງ ຈັດຕາໂຣ ທຳມານຸທຳ 10 ປະການ. ຈື່ແລ້ວໂຕນັ້ນ ບໍ່ໄດ້ໄປແລ້ວ ວ່າບໍ່ ກໍໄດ້ຈົບພິທີແລ້ວ ວັນນີ້ກໍຖືວ່າຈົບພິທີເນາະ ແລ້ວກໍມີແຕ່ວ່າຈົບພິທີນີ້ກໍຊິໄດ້ ອັນນ່າ ເກັບພາຂວັນໄວ້ເນາະ ແລ້ວກະຊິໄດ້ຮັບປະທານອາຫານບັດນີ້ ແລະ ເຈົ້າ ຂັ້ນຕອນນີ້ແມ່ນວ່າຂໍບຸນຂໍຄຸນເນາະ ທີ່ວ່າຜູ້ທີ່ໄດ້ເກືອກກົ້ວເນາະ ໄປເບິ່ງໄປແຍງ ຫຼືວ່າຢູ່ໂຮງໝໍ ຫຼືວ່າຜູ້ທີ່ຄ້ຳໝໍກຳຄ້ຳເດືອນເນາະ ແລ້ວກໍເຮົາກໍຂອບຄຸນຂອບຄຸນ ສະສາງເນາະ ນ້ຳອົບນ້ຳຫອມ ກໍຈະໄດ້ຜູກຄໍຕໍ່ແຂນເນາະ ເພື່ອບໍ່ໃຫ້ເປັນບາບເປັນກຳ ແລ້ວກໍບໍ່ໃຫ້ມີເວນມີກຳ ຫຼືວ່າໃຫ້ຜູ້ທີ່ວ່າເກີດລູກເກີດເຕົ້າ ກໍໃຫ້ຊື່ນສະຫວ່າງເນາະ ໃຫ້ຕະຫຼອດປອດໄພ ເລີກສົງກຳນຳພາຍ ມີເຄາະມີເຂັນ ກົວເລືອດກົວຢາງ ຫຼືວ່າກົວໝໍກຳຄ້ຳເດືອນ ໃຫ້ຢູ່ດີມີແຮງທຸກຄົນເນາະ. ອັນນີ້ແມ່ນການຂັ້ນຕອນໃຫ້ຂອບບຸນຂອບຄຸນ ຫຼືວ່າສົມມຸດສົມມາແດ່ ພາສາຜູ້ໄທບ້ານເຮົາເນາະເຈົ້າ. ເຈົ້າ ນີ້ແມ່ນຂັ້ນຕອນຈ່າຍອາຫານເນາະ ຫຼືວ່າທານອາຫານ ມີລາບໝູ ລາບໝູບ້ານໆເຮົານີ້ແຫຼະ ລາບແກ່ຜູ້ທີ່ມາຄ້ຳຄູນເນາະ ຜູ້ທີ່ມາຜູກແຂນຊ່ວຍ ມາກໜ້າຫຼາຍຕາ ແລະ ອ້າຍນ້ອງເຮົາ ວົງສາຄະນະຍາດ ມີຕົ້ມໄກ່ແດ່ເນາະ ໄກ່ລາດ. ບັດນີ້ຊິມາຖ່າຍເບິ່ງເບື້ອງນອກເນາະ ອັນນີ້ແມ່ນເບື້ອງນອກ ທາງລູກຫຼານນີ້ນະ. ອັນນີ້ແມ່ລູກອ່ອນ ແມ່ລູກອ່ອນທາງຢູທູບນອກ ເຂົາເອີ້ນມາໄດ້ຢູທູບນອກເນາະ ລູກຫຼານເຮົານີ້. ນ້ອງຕຸ້ມຕ້ອມ ຮີດຄອງປະເພນີຜູ້ໄທ ບ້ານຫ້ວຍສານ ເມືອງເຊໂປນ ແຂວງສະຫວັນນະເຂດເຈົ້າເນາະ. ອັນນີ້ມາຮີດຄອງປະເພນີດັ້ງເດີມແທ້ໆ ທີ່ວ່າຜູກແຂນອອກກຳເນາະ ຫຼັງຈາກທີ່ວ່າອອກກຳແລ້ວກໍໄດ້ຜູກແຂນເນາະ.